ເມື່ອຍບໍ່ລູກຄ້າ? ເວລາໄປສົ່ງລູກສົ່ງເຕົ້າເນາະ ສົ່ງເດັກນ້ອຍເນາະ ຕ້ອງໄດ້ລົງມາທ່ຽວມາໄຂປະຕອກປະຕູໃຫ້. ຄັນນີ້ທ່ານຈະບໍ່ເມື່ອຍອີກຕໍ່ໄປ. ດຽວເຮົາພາມາເບິ່ງເນາະ ເປັນຫຍັງຈຶ່ງວ່າບໍ່ເມື່ອຍເນາະ. ນີ້ ເຮົາສັ່ງງານດ້ວຍໄຟຟ້າເນາະ ປະຕູໄຟຟ້າທັງສອງເບື້ອງ ຊ້າຍ ແລະ ຂວາເນາະ. ໂຕນີ້ເປັນເກຍແກນເຊໂດນາ. ດຽວເຮົາພາໄປເບິ່ງຮອບຄັນນຳກັນ ໄປ. ສຳລັບຄັນນີ້ລູກຄ້າເປັນເກຍແກຣນເຊໂດນາເນາະ ປີຜະລິດແມ່ນ 2015 ນຳໃຊ້ 2016 ເນາະ. ປະຕູໄຟຟ້າ ປິດເປີດດ້ວຍໄຟຟ້າ ບໍ່ຈຳເປັນຕ້ອງເມື່ອຍມືມາດຶງໃຫ້ແຮງໆ ອັດແຮງໆ ເດີລູກຄ້າເດີ. ເຫັນບໍ່? ປະຕູຂ້າງໄຟຟ້າແລ້ວເນາະ ຝາທ້າຍກໍເປັນໄຟຟ້າເຊັ່ນດຽວກັນເດີລູກຄ້າເດີ. ພຽງແຕ່ເຮົາກົດມັນກໍເປີດເນາະ ປິດເຮົາກໍມີປຸ່ມຢູ່ນີ້ໃຫ້ ນີ້ ກົດປິດໄດ້ເລີຍນະລູກຄ້າເນາະ. ໂຕນີ້ມີເບາະອີກສອງແຖວນ້ອຍເດີ ຢູ່ນີ້ເດີ ສອງບ່ອນນີ້. ຖ້າເຮົາເອົາໃສ່ຄົນຫຼາຍເນາະ ເຮົາກໍດຶງເພິ່ນຂຶ້ນມາເນາະ ກໍນັ່ງໄດ້ອີກສອງຄົນ ຫຼືວ່າເຮົາຂີ່ສ່ຳນີ້ພຽງພໍແລ້ວ ກໍເອົາໄວ້ເປັນບ່ອນໃສ່ເຄື່ອງໃສ່ຂອງເນາະ ຕອບໂຈດແນ່ນອນລູກຄ້າ. ຢາກຂຶ້ນລົດເນາະ ບໍ່ຕ້ອງໄຂໃຫ້ເມື່ອຍນີ້ ພຽງແຕ່ກົດປະຕູ ກົດຣີໂມດເນາະ ມັນກໍໄຂໃຫ້ເຮົາແລ້ວ ນີ້. ນັ່ງສະບາຍແນ່ນອນເນາະລູກຄ້າເນາະ. ໂຕນີ້ເກຍແກຣນເຊໂດນາເນາະ ເວົ້າເລື່ອງຄວາມກວ້າງຄວາມໃຫຍ່ ມັນສ່ຳໆກັບລົດຕູ້ເລີຍນະລູກຄ້າເນາະ. ແຕ່ອັນນີ້ກໍເປັນແບບຕູ້ຄືກັນ ແຕ່ວ່າຈະເປັນພື້ນຖານອີກແບບໜຶ່ງເນາະ. ເຫັນບໍ່ລູກຄ້າ? ຫຼືວ່າເປັນຕູ້ແບບລັກຊໍຣີຂຶ້ນມາແດ່ເນາະ. ປິດປະຕູເນາະ ມີປຸ່ມນ້ອຍໆກົດຢູ່ປະຕູນີ້ ສາມາດເຮົາມາບີບນີ້ ກົດປຸບ ແລ້ວປະຕູກໍຈະອັດເຂົ້າໄປເລີຍເດີລູກຄ້າເດີ. ດ້ານຫຼັງເນາະ ມີເບາະອີກສອງແຖວ ນັ່ງກວ້າງຂວາງຄືກັນລູກຄ້າ ບໍ່ໄດ້ແອອັດຫຼາຍເກີນໄປເນາະ. ດຽວເຮົາລອງຂຶ້ນນັ່ງໃຫ້ເບິ່ງ ນີ້ ປີນເຂົ້າມາ ເອົາ ນັ່ງໄດ້ ເຫັນບໍ່? ອັນນີ້ກໍເອົາເບາະລົງໄດ້ ນັ່ງໄດ້ອີກນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົນ ນັ່ງໄດ້ສະບາຍເລີຍລູກຄ້າ. ນີ້ເຫັນບໍ່? ສະບາຍບໍ່ແລ້ວເນາະ ໄດ້ເລື່ອງຄວາມນຸ້ມນວນອີກລຸ້ນນີ້ນະ. ດຽວເຮົາພາໄຂເບິ່ງຫ້ອງຄົນຂັບ. ກະແຈຄີເລັດເນາະ ລືມເວົ້າໃຫ້ຟັງ ໂຕນີ້ພຽງແຕ່ເຮົາກົດປຸ່ມຢູ່ປະຕູເນາະ ແລ້ວກໍປົດລັອກ ເປີດລັອກໄດ້ເລີຍເດີລູກຄ້າເດີ. ນີ້ກົດປຶບແລ້ວມັນກໍລັອກເນາະ ເຮົາກົດອີກບາດໜຶ່ງແລ້ວມັນກໍເປີດລູກຄ້າ. ນີ້ ບໍ່ວ່າແຕ່ເລື່ອງຂອງຜູ້ໂດຍສານທີ່ກວ້າງຂວາງແລ້ວເນາະລູກຄ້າເນາະ ຄົນຂັບ ແລະ ຄົນນັ່ງຂ້າງໆຄົນຂັບກໍກວ້າງຂວາງເຊັ່ນດຽວກັນເດີລູກຄ້າເດີ. ເບາະໃຫຍ່ໆເນາະ ຄອນໂຊນໃຫຍ່ໆ ນີ້ເຫັນບໍ່? ອີງເອື້ອຍໄດ້ຕາມສະບາຍນະລູກຄ້າເນາະ. ເປັນກະແຈຄີເລັດຂອງເຮົາມີສອງດອກເນາະ ເປັນປຸ່ມສະຕາດເດີລູກຄ້າເດີ. ດຽວເຮົາກົດສະຕາດໄວ້ໃຫ້ເລີຍ. ນີ້ ເຫັນບໍ່? ເຄື່ອງຟິກສະຕາດຕິດງ່າຍແນ່ນອນເນາະ. ແອ ເປັນແອແຍກໂຊນເນາະ ໂຕນີ້ຈະເປັນຄວບຄຸມດ້ານໜ້າລູກຄ້າ. ຖ້າວ່າເຮົາຂີ່ມີແຕ່ສອງຄົນ ຫຼື ຄົນດຽວເນາະ ສົ່ງລູກສົ່ງເຕົ້າແລ້ວ ເຮົາບໍ່ຈຳເປັນ ທາງຫຼັງເຮົາບໍ່ໃຊ້ ເຮົາກໍມອດໄວ້ເນາະ ເພື່ອປະຢັດນ້ຳມັນບໍ່ ຫຼືວ່າເພື່ອບໍ່ໃຫ້ລົດມັນໜັກຫຼາຍເກີນໄປເນາະ. ເພາະໂຕນີ້ມັນຄວບຄຸມທາງໜ້າເນາະ ໂຕນີ້ແມ່ນຄວບຄຸມທາງຫຼັງ ເຮົາເປີດແລ້ວແອມັນຈຶ່ງຄ່ອຍອອກນະລູກຄ້າເນາະ. ເກຍໂອໂຕ້ສອງລະບົບເນາະ ນີ້ດຶງລົງມາໃສ່ໂຕ D ແລ້ວຍູ້ມາຝັກຊ້າຍ ຈະເປັນມີເລກ 1 ເລກ 2 ຂຶ້ນມາໂຊຢູ່ຈໍເນາະ. ໝາຍຄວາມວ່າເຮົາສາມາດຂຶ້ນເລກລົງເລກເອງໄດ້ໃນເວລາທີ່ເຮົາຂີ່ເນາະ. ເວລາເຮົາຂີ່ໄປ ເຮົາຢາກແຊງບໍ່ ມັນຢູ່ເລກສູງ ເຮົາຢາກດຶງລົງຕ່ຳ ເຮົາກໍຍູ້ມາໃສ່ຟາກນີ້ ແລ້ວກໍດຶງລົງມາ ຫຼືວ່າຢາກຂຶ້ນພູລົງຫ້ວຍແບບໃຊ້ເກຍຕ່ຳເກຍຫຍັງເນາະ ເຮົາສາມາດໃຊ້ໄດ້ເລີຍນະລູກຄ້າເນາະ. ໂຕນີ້ມີໂໝດເດີ ໂໝດ Active Eco ເນາະ ກົດຂຶ້ນມາຈະໂຊຢູ່ຈໍເລີຍ. Eco ໝາຍເຖິງໂໝດປະຢັດນ້ຳມັນຫັ້ນແຫຼະລູກຄ້າ. ເຮົາກົດປຶບ ຈະມີອັນ Eco ຂຽວໆຂຶ້ນຢູ່ຈໍເນາະ. ໂຕນີ້ໄດ້ມາຈໍເດີມມາຈາກໂຮງງານເນາະ ມີບລູທູດຫຍັງມາໃຫ້ຄົບແລ້ວ ເປັນທັດສະກຣີນນະລູກຄ້າເດີ ເຫັນບໍ່? ກົດໄດ້ເນາະ ສັ່ງງານໄດ້ ຈໍນ້ອຍແຕ່ເກົ່າເດີລູກຄ້າເດີ ເຫັນບໍ່? ນີ້ສັ່ງງານໄດ້ ພວງມາໄລມັລຕິຟັງຊັນເນາະ ປ່ຽນເພງ ຂຶ້ນສຽງ ປ່ຽນໂໝດຈາກຢູ່ນີ້ໄດ້ເລີຍນະລູກຄ້າເນາະ. ຄວບຄຸມໜ້າຈໍກົງເຕີກໍມີຕົວຄວບຄຸມໃຫ້ ເບິ່ງກິໂລແມັດ ເບິ່ງນ້ຳມັນ ເບິ່ງຫຍັງຕ່າງໆ ແມ່ນຄວບຄຸມໄດ້ຢູ່ພວງມາໄລເລີຍລູກຄ້າ. ເບາະເນາະ ເປັນເບາະໄຟຟ້າເບື້ອງຄົນຂັບເດີລູກຄ້າເດີ. ໂຕນີ້ຄົນຂັບ ໂຕນີ້ໄຟຟ້າບໍ່? ເບິ່ງດູ ອັນນີ້ບໍ່ແມ່ນໄຟຟ້າເນາະ ໄຟຟ້າແຕ່ເບື້ອງຄົນຂັບລູກຄ້າເນາະ. ເກະໄວ້ເຄື່ອງເອກະສານນີ້ ອັນບັກໃຫຍ່ໆເລີຍນີ້. ດຽວໄຂເບິ່ງຫ້ອງເຄື່ອງໃຫ້ເບິ່ງ. ໂຕນີ້ເປັນເຄື່ອງຄອມມອນເຣວຈາກກາຊວນນະລູກຄ້າເນາະ. ນີ້ ໂຕນີ້ເຄື່ອງເຮົາສະຕາດໄວ້ເປັນທີ່ຮຽບຮ້ອຍແລ້ວ ເຄື່ອງນິ້ມໆເລີຍລູກຄ້າ. ຊື້ນຳເຮົາເນາະ ຂອງເຫຼວຕ່າງໆ ເຮົາປ່ຽນໃໝ່ໃຫ້ໝົດເນາະລູກຄ້າເນາະ. ບໍ່ວ່າຈະເປັນນ້ຳມັນເຄື່ອງ ໝໍ້ກອງ, ກອງແອ, ກອງອາກາດ ເຮົາປ່ຽນໃໝ່ໃຫ້ເນາະ. ແລ້ວມາເບິ່ງບ້ວງເອກະສານເນາະ, ປ້າຍເຫຼືອງປ້າຍຂາວ ແລ້ວແຕ່ລູກຄ້າເລືອກເລີຍເນາະລູກຄ້າເນາະ, ມັກໂຕໃດເຮົາເອົາໃຫ້ເນາະ. ບາງຄົນໄປປະກອບທຸລະກິດກໍໃສ່ປ້າຍຂາວເນາະ, ຮັບແຂກບໍ່ ຫຍັງຕ່າງໆເນາະ. ຊ່ວງນີ້ນັກທ່ອງທ່ຽວຫຼາຍເນາະ, ເອົາໄປຮັບແຂກຖືວ່າໄດ້ເລື່ອງເລີຍລຸ້ນນີ້ເນາະ. ແຂກເກົາຫຼີ ແຂກຕ່າງຊາດເພິ່ນຕ້ອງມັກແນ່ນອນ. ຖ້າວ່າໄປໃຊ້ບຸກຄົນຄອບຄົວເນາະ, ເຮົາເຮັດປ້າຍເຫຼືອງໃຫ້, ໂອນຊື່, ປ່ຽນປ້າຍ, ເປັນເຕັກນິກຄ່າທາງ, ປະກັນໄພ, ລວມເຖິງປຶ້ມໄປໄທເນາະ, ເຮົາໃສ່ໃຫ້ຄົບໝົດທຸກຢ່າງເລີຍເດີລູກຄ້າເດີ. ລົດຄັນນີ້ເຮົາຈອດຢູ່ບ້ານໜອງພະຍາເນາະ, ຕິດກັບຮ່ອມ 11 ແຄມທາງໃຫຍ່ເດີລູກຄ້າເດີ, ແຄມທາງໃຫຍ່ຕິດຮ່ອມ 11 ເນາະ, ຢ້ຳເລີຍເນາະ. ຕໍ່ໜ້າບິກຊີ ຕໍ່ໜ້າວັດທະນາເນາະ, ໃກ້ໆກັບໂຮງໝໍແມ່ລະເດັກເນາະ, ສາມາດເຂົ້າມາເບິ່ງມາລອງລົດໄດ້. ໃຜພາຄົນມາຊື້ເອົາໄປເລີຍ 5 ລ້ານກີບ ເຮົາໃຫ້ເລີຍນະລູກຄ້າເນາະ. ແລ້ວພິເສດຊື້ຊ່ວງເດືອນ 4 ເນາະ, ເຮົາແຖມອ່າງລອຍນ້ຳຍີ່ຫໍ້ອິນເທັກໃຫ້ເນາະ, ຂະໜາດ 2.4 ເນາະ, ເຮົາແຖມຟຣີໃຫ້ເລີຍລູກຄ້າເນາະ, ເອົາໄປຫຼິ້ນປີໃໝ່ເດີລູກຄ້າເດີ. ໃຜຫາຢູ່ເນາະ, ມາລອງຂັບລອງຂີ່ໄດ້ເລີຍເດີລູກຄ້າເດີ. ໄປ.